ຄົນເຈັບຊື່ພໍ່ບຸນມີ ອາຍຸ 30 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ເຂົ້າມານອນໂຮງໝໍໃນຄ່ຳວັນທີ 23 ເດືອນ 5 2023 ເຂົ້າມາດ້ວຍອາການຫາຍໃຈຕິດຂັດ ເນື່ອງຈາກວ່າມີຂີ້ສະເລດຕິດຢູ່ຊ່ອງທາງເດີນຫາຍໃຈ ພ້ອມທັງຄົນເຈັບເປັນອັກເສບປອດ ຈຶ່ງບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ທາງແຜນການປິ່ນປົວຂອງໂຮງໝໍ ຈຶ່ງໄດ້ໃຫ້ມີການດູດຂີ້ສະເລດໃຫ້ຄົນເຈັບ. ສະບາຍດີແມ່ ເປັນພີ່ນ້ອງຄົນເຈັບບໍ່ເດ? ໂດຍ ຄົນເຈັບຊື່ຫຍັງ? ຢູ່ບ້ານໃດ? ເມືອງໃດ? ແຂວງໃດ? ໂດຍ ມື້ນີ້ລູກຈະມາດູດຂີ້ສະເລດໃຫ້ພໍ່ບຸນມີເດີ ເນື່ອງຈາກວ່າບໍ່ສາມາດຫາຍໃຈສະດວກ. ຈຸດປະສົງແມ່ນເພື່ອໃຫ້ຫາຍໃຈສະດວກຂຶ້ນເນາະ. ໂດຍ. ເກັບ ບໍ່ໄດ້ເກັບຊ້ຳ. ຄືຄລິນິກສະເລ່ຍແຕ່ລະຊ່ອງທາງແມ່ນ 10 ຫາ 15 ວິນາທີ. ໂດຍ ແລ້ວແລ້ວເດີແມ່ ເພິ່ນພັກຜ່ອນໄດ້. ໂດຍ ແນະນຳພໍ່ໃຫ້ກິນພວກເຂົ້າປຽກ ເຂົ້າຕົ້ມຫຍັງເດີ ກິນຂອງເບົາໆ. ການດູດຂີ້ສະເຫຼດໃນວັນທີ 23 ເດືອນ 5 ແມ່ນສຳເລັດແລ້ວ. ຂີ້ສະເຫຼດມີສີເຫຼືອງ ມີສີຂຽວປົນເຫຼືອງ ບໍ່ມີອາການຫຼັງດູດ ບໍ່ມີອາການອິດເມື່ອຍ. ປະລິມານແມ່ນ 60 ມິນລີລິດ.